ໂຢ ກ່ອນອື່ນກໍຂໍສະບາຍດີທຸກຄົນທີ່ເຂົ້າມາເບິ່ງຄລິບນີ້ເດີ. ສ່ວນມື້ນີ້ກໍຢູ່ໃນຊ່ວງຄິດຫຍັງບໍ່ອອກເນາະ ເພາະວ່າຕອນນີ້ຂ້ອຍບໍ່ຮູ້ເລີຍວ່າຊິເຮັດຫຍັງ. ຄືແບບວ່າຕອນນີ້ຫົວຂ້ອຍມັນແບບໂຄດໂລ່ງເລີຍອະ ບໍ່ຮູ້ຊິເຮັດຫຍັງແທ້ໆ. ຂ້ອຍກໍເລີຍໃຊ້ສະໝອງທີ່ຂ້ອຍມີນັ້ນຄິດຫາຄອນເທັນເນາະ ແລ້ວກໍໄດ້ບົດສະຫຼຸບວ່າຂ້ອຍຊິລ່າທ້າຜີໃນເຮືອນຕົວເອງ. ເຊິ່ງຄອນເທັນນີ້ມັນກະຊິສັ້ນໆເນາະ ແລະອາດຈະມີການຂັດໃຈແດ່ເດີ ເພາະວ່າຂ້ອຍເປັນຄົນຂວັນອ່ອນແດ່. ໂອເຄ ເວົ້າມາຫຼາຍແລ້ວເນາະ ເຮົາໄປເບິ່ງຄລິບກັນເລີຍດີກວ່າ ວ່າມັນຊິເປັນຈັ່ງໃດ. ໂອເຄເນາະ ຕອນນີ້ເຮົາກະຕຽມຕົວຊິລ່າທ້າຜີເນາະ ແຕ່ສະພາບຕອນນີ້ບໍ່ຮູ້ວ່າຊິຍ່າງໄປໄກໄດ້ສ່ຳໃດເນາະ ໂທລະສັບນີ້ກະ ໂອ້ ເອີຍ ແມວ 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 ບໍ່ຮູ້ວ່າຄົນເບິ່ງເຫັນບໍ່ ແຕ່ມີແມວຍ່າງຜ່ານໄປເມື່ອກີ້ນີ້. ເຊິ່ງດ້ວຍຄວາມທີ່ຂ້ອຍບໍ່ໄດ້ຢ້ານເນາະ ຂ້ອຍກໍເລີຍແບບຕຽມໄຟຈັ່ງຊີ້ມາເລີຍ ແບບ ໂອ້ໂຫ ມາ ພ້ອມຕຽມເລີຍ. ບໍ່ມີໄຟນີ້ບໍ່ໄດ້ເນາະ ບໍ່ມີໄຟດຽວຂີ້ແຕກຕາຍ. ມີຫຍັງໂຜ່ມານີ້ຫຼອນເລີຍເດ້. ເມື່ອກີ້ແມວໂຕນັ້ນໄປໃສແລ້ວວະ? ໂອເຄ ກະຕອນມືດນະ ເชี่ຍ ໂອ້ໂຫ ອຸ້ຍ ຄືຄລິບນີ້ມັນກໍບໍ່ມີຫຍັງຫຼາຍດອກ ນອກຈາກຂ້ອຍມາຍ່າງໃນບ່ອນມືດ ແລ້ວກໍໂຄມໄຟຂອງຂ້ອຍ ເຊິ່ງວ່າ ອຸ້ຍ ມັນກໍເລີ່ມແລ້ວໄດ໋ນີ້ ຂະໜາດຂ້ອຍມີໄຟນີ້ ຂ້ອຍກໍເລີ່ມສຽວໆໄດ້ວ່າຊິມີອີ່ຫຍັງໂຜ່ມາບໍ່. ເຢ້ຍ ອຸ້ຍ ໃຍແມງມຸມ ໃຍແມງມຸມ ເດ ຍັງເພີ່ມບັນຍາກາດຄວາມຫຼອນໄປຫຼາຍເປີເຊັນເລີຍ. ອຸ້ຍ ໂອເຄ ຢ່າມີຫຍັງໂຜ່ມາເດີ. ເชี่ຍ ລືມ ໂອ້ຍ ເອີຍ ຕອນທີໜຶ່ງວ່າຊິໄປຮອດຮົ້ວແຖວໆນັ້ນເດ້ ບໍ່ຮູ້ວ່າຄົນເບິ່ງເຫັນບໍ່ ແຕ່ວ່າຮອດຕົ້ນບັກອັນນີ້ກໍພໍໃຈລະ. ບໍ່ກ້າຫັນຫຼັງ ດຽວຍ່າງຖອຍຫຼັງນີ້ແຫຼະ ໄປໄດ້.